ພີ່ນ້ອງເອີຍ. ໂອ້ຍ ຢ່າປຸກ ຢ່າເຮັດແມ່ລຸກ ຢ່າລະ ເພິ່ນນອນກໍໃຫ້ເພິ່ນນອນຊະ. ມີຮອດຕູ້ຢົກຕູ້ເຢັນບັດນີ້. ໂອ້ ຄັກອີ່ຫຼີ. ໂທ້ ບໍ່ຢ້ານດອກ ກ້ຳໃຫຍ່ແມ່ງ. ລະບາວ. ຫຍັງອັນນີ້ນະ? ໂດຍ ຕົ້ມໄຂ່ລູກ. ໄຂ່ລູກ. ໂດຍ. ໄຂ່ໂຕນີ້ ໄຂ່ໂຕໄດ້ ເດີພີ່ນ້ອງເດີ. ໃສ່ໄຂ່ລູກ 70 ມັນໃສ່ 50 ພໍດີ 120,000 ເຈົ້າ. 120,000 ເນາະ. ພໍ່ເພິ່ນໄປໃສຊະ ພໍ່ເພິ່ນ? ພໍ່ເພິ່ນໄປຮຽນ. ໄປຮຽນ. ຕອນແລງເພິ່ນມາບໍ່ ຫຼືວ່າໄປໆມາໆບໍ່? ຮຽນກ່ຽວກັບຫຍັງ? ເຮົາກໍບໍ່ຮູ້. ເອົ້າ ໄດ້ຍິນມາແຕ່ຫາໜໍ່ໄມ້ ແລ້ວກະໄດ້ຍິນເຂົາວ່າໄປແລ້ວກະແລ້ວ ຕົກໃຈ. ໄປແລ້ວກະແລ້ວເລີຍ. ເອົ້າ ຄືເວົ້າຈັ່ງຊັ້ນ? ກິນໄຂ່ລູກນະ. ແຊບບໍ່ໄຂ່ລູກ? ໂດຍ ແຊບ. ກິນລອງເບິ່ງດູ. ຊື້ກິນຢູ່ບໍ່ແຕ່ເກົ່າ? ຮະ? ຊື້ກິນຢູ່ບໍ່? ເອົາໄວ້ໄປໂຮງຮຽນແບ່ງກັນເດີ. ແບ່ງ ຕອນມື້ຜູກແຂນລະບ່າວບໍ່ໄດ້ມາຜູກແຂນ ອັນນີ້ໄວ້ຜູກແຂນເດີ 50,000 ຂຶ້ນເຮືອນໃໝ່ເດີ. ຕໍ່ນີ້ຕໍ່ໄປ ໃຫ້ໂຊກໃຫ້ໝານ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເຮັງໆ ປັງໆ ຕະຫຼອດໄປຕະຫຼອດຊີວິດເດີ. ໄປ ພີ່ນ້ອງເອີຍ ບາດນີ້ເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍ. ມື້ນີ້ບ່າວຕຽງກະມາຫານ້ອງວິເນາະ ພີ່ນ້ອງເນາະ. ປ້າ ມາຢ້ຽມຢາມຖາມຂ່າວເບິ່ງເຮືອນເພິ່ນກ່ອນ. ເຮືອນງາມຂະໜາດເລີຍ ພີ່ນ້ອງເອີຍເນາະ ບໍ່ໄດ້ມາແຕ່ດົນແລ້ວ ຈົນແລ້ວບາດນີ້. ໂອ້ໂຕ ຄັກໆໆໆ. ໄປ ດຽວລົງໄປຢ້ຽມໄປຢາມຖາມຂ່າວເບິ່ງອີ່ຫຼ້ານຳກັນ ເປັນແນວໃດ ພີ່ນ້ອງເອີຍ. ໂອ້ຍ ຄັກຫຼາຍ ຄັກຫຼາຍ. ໂຕ ພີ່ນ້ອງເອີຍເນາະ ໃສເດ້ ອີ່ຫຼ້າວິຢູ່ເຮືອນຢູ່ບໍ່? ສະບາຍດີນາງ. ຄິດຮອດບໍ່? ຄິດຮອດ. ຄິດຮອດຢູ່ບໍ່? ຄືໂຕລະບ່າວຄືຫອມແທ້. ນະ ໄດ້ເຮືອນງາມແທ້ເຮີ້ຍນີ້ ຄັກໆໆໆ. ໃຊ່ແມ່ເຈົ້ານອນບໍ່ລູກ? ນອນ. ພີ່ນ້ອງເອີຍ ໂອ້ ນອນແລ້ວ. ພີ່ນ້ອງເອີຍ ໂອ້ຍ ຢ່າປຸກ ຢ່າເຮັດແມ່ລຸກ ຢ່າລະ ເພິ່ນນອນກໍໃຫ້ເພິ່ນນອນຊະ ໃຫ້ເພິ່ນພັກຜ່ອນນະ. ນອນ ມີຮອດຕູ້ຢົກຕູ້ເຢັນບັດນີ້. ໂອ້ ຄັກອີ່ຫຼີນີ້. ເຈົ້າບໍ່ໄດ້ໄປໂຮງຮຽນບໍ່ຊະລູກ? ຮະ? ເອົ້າ ຄືບໍ່ໄປນະ? ຮະ? ຢ້ານ. ໂອ້ ສະບາຍດີເດີແມ່ປ້າ. ບໍ່ໄດ້ມາແຕ່ເຫິງແຫຼະ ງາມຂະໜາດ. ຮະ? ເພິ່ນເຮັດຫຍັງຫັ້ນນະ? ໂອ້ ບາໂບ ຂຸດຫຍັງຫັ້ນນະ? ໂອ້ ສະບາຍດີ. ສະບາຍດີ. ຂຸດຫຍັງຫັ້ນນະ? ຂຸດຄອງນ້ຳ. ຄອງນ້ຳ. ໂດຍ. ຢ້ານມັນໄຫຼ. ມັນໄຫຼໄປພຸ້ນວ່າພຸ້ນ. ກັ້ນໄວ້ບັດນີ້. ໂດຍ. ດີໆໆໆ ເປັນຫຍັງ ດິນແຂງບໍ່ໃຫ້ເວົ້າໄດ້ເນາະ. ໂດຍ. ປາໂທ້ ບໍ່ຢ້ານດອກ ກ້ຳໃຫຍ່ແມ່ງ. ລະບາວ. ກ້ຳໃຫຍ່ຢູ່ ເປັນຫຍັງດອກ. ຝົນຕົກແລ້ວບໍ່ ຄ່າເຮັດເຮືອນນີ້? ຝົນຕົກໃສ່ແລ້ວບໍ່? ຝົນຕົກແລ້ວ. ຕົກແລ້ວ. ໂດຍ. ມັນເຂົ້າບັດນີ້ຕິ? ໂດຍ ມັນເຂົ້ານິດດຽວ. ຊຶມເອົາ ມັນຊຶມເອົາ ຫຼັງຄາທີ່ມັນຕົກຢູ່ສະຫວ່າງ. ຢ້ານນັ້ນແຫຼະ ຢ້ານເປັນໜັກກວ່ານີ້ແຫຼະ ແຮງ. ບັດເວລາຍາມຝົນມາແລ້ວເນາະ. ໂດຍ ບໍ່ ມັນຕົກແຮງໆມາແລ້ວ. ແມ່ນແລ້ວ ແມ່ນແລ້ວ. ຊິໃຫ້ມັນແຂງເລີຍ ຝົນຕົກນີ້. ໃຫ້ມັນແຂງແບບນີ້ເລີຍ. ມັນຕ່ຳ ຊິມັນຕ່ຳຕົວນີ້. ພີ່ນ້ອງເອີຍ ເອົາ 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 ເອີຍ ແຂງດິນ ແຂງເນາະ. ໂດຍ. ຂຶ້ນແຫຼະ ລົດບ່າວບຸນບ້ານປ່າ. ຫຶ? ຂຶ້ນແຫຼະ ລົດຄືບ່າວບຸນບ້ານປ່າເລີຍ. ບໍ່? ໂດຍ. ເພິ່ນມາຂາຍຫຍັງຊັ້ນ? ຮະ? ເພິ່ນຂາຍຫຍັງ? ໄປເບິ່ງເອົາບໍ່ແນວກິນ. ມາຂາຍຊັ້ນ ຂາຍແນວກິນບໍ່? ຂາຍຫຍັງເດ? ຂອງກິນ. ໂທ້ ພີ່ນ້ອງເອີຍ ເອົາ ເອົາ ບໍ່ແລ້ວຂຶ້ນມາພີ້ນີ້ເດີ. ພີ່ນ້ອງເອີຍ ເບິ່ງ ຊົງເຮືອນລາວງາມຂະໜາດເລີຍ. ຊິເຮັດໃຫ້ປະມານນີ້ແຫຼະພີ່ນ້ອງ ເຮືອນນ້ອງວັງເນາະ. ຕອນນີ້ກໍເສົາເກົ້າຕົ້ນກໍມີແລ້ວພີ່ນ້ອງເນາະ. ເຮັດປະມານນີ້ແຫຼະ ງາມ ພໍດີງາມ ບໍ່ຕຽງວ່າພີ່ນ້ອງ. ໃຫຍ່ຫຼາຍກໍມັນກໍເກີນຄວາມຈຳເປັນ ສ່ຳນີ້ພໍດີງາມເລີຍ. ຕັ້ງຍ່ອງຢູ່. ເຂົ້າທ່າ ເຂົ້າທ່າ ພີ່ນ້ອງເອີຍ. ຫ້ອງນ້ຳຫ້ອງໃນກໍຮຽບຮ້ອຍເນາະ. ໂອ້ໂຫ ເຮັດໃຫ້ຮຽບຮ້ອຍເລີຍພີ່ນ້ອງ. ບານປະຕູກໍຊ່າງໃດເດ້ ເປັນຄົນຕັ້ງຄືບ້ຽວແທ້. ເທິງໆ ພຸ້ນນີ້ ຄືວ່າຈັ່ງໃດບຸ. ພີ່ນ້ອງເອີຍ ເອົາຝານີ້ກັ້ນເອົາກໍໄດ້ ຢູ່ທາງລຸ່ມກໍໄດ້ ຄັກຢູ່ເນາະ. ກໍງ່າຍດີ. ບໍ່ຕ້ອງເອົາປູນມາໃສ່ ອັນນີ້ຈັບຍິງໃສ່ ຍິງໃສ່ແລ້ວໂລດ ແລ້ວເລື່ອງແລ້ວລາວ. ກິນເຂົ້າແລ້ວບໍ່ປະ? ຮະ ໄດ້ຫຍັງກິນມື້ນີ້? ບໍ່ໄດ້ກິນ. ບໍ່ໄດ້ກິນ? ໂດຍ. ບໍ່ມີແນວກິນບໍ່? ໂດຍ. ລົມໜາວໆ ບໍ່ຈັກຊິໄປຫາຫຍັງເນາະ. ພີ່ນ້ອງ ກວດຈວດຈວດຢູ່ນັ້ນກໍໄດ້. ກວດເຮືອນບໍ່ລູກ? ປານນີ້ກໍຫາກໍກວດ ໂອ້ຍ. ເຫັນລາວເວົ້າມາແລ້ວຈັ່ງກວດບໍ່? ເຫັນບໍ່? ມັນເປື້ອນ. ບໍ່ໄດ້ເຄີຍຂຶ້ນໄປເທິງໄມ້ ບໍ່ໄດ້ເຄີຍຂຶ້ນ. ມາເບິ່ງພີ້ ມາເບິ່ງແນວກິນພີ້ ມາໄວ້. ມາເອົາແມ່ປ້າ ມາເບິ່ງແນວກິນ ມາໄວ້ກິນໄໝ? ລາວຂຶ້ນມາໄດ້ຢູ່ບໍ່? ຊິໃຫ້ລາວຂຶ້ນມາ. ບີເອີຍ ລົງມາບີລູກ. ໂອ້ ມາແລ້ວ ມາແລ້ວ ຂອງກິນມາແລ້ວ. ໂຕ ພີ່ນ້ອງເອີຍ ໂອ້ ມີຫຍັງເດ້ເນາະ. ສະບາຍດີ ສະບາຍດີ. ໂດຍ ຫ້ວຍ ສະບາຍດີພ້ອມ. ກໍຂາຍເຄື່ອງກິນຂອງກິນ ບໍ່? ຊື້ຊ່ອຍແດ່. ແມ່ນຫຍັງອັນນີ້ນະ? ໂດຍ ຕົ້ມໄຂ່ລູກ. ໄຂ່ລູກ. ໂດຍ. ໄຂ່ໂຕນີ້? ໄຂ່ໂຕໃດ ໄຂ່ລູກ. ແຊບບໍ່? ໂອ້ ແຊບ ຮັບປະກັນ. ໜ່ວຍເທົ່າໃດນີ້? ຮັບປະກັນ ໜ່ວຍ 5000 ເລີຍ. ອໍ ໜ່ວຍ 5000. ຂາຍບໍ່ແພງຮ້ານນີ້ໂດຍ ເນາະ. ບໍລິການເຖິງທີ່. ໄປຂາຍຮອດເຮືອນກໍຍັງຂາຍຖືກຢູ່. ແຕ່ເກົ່າເຮົາເຄີຍຊື້ໜ່ວຍ 6000 ພຸ້ນເດ້ນີ້. ໂດຍ. ເບິ່ງຊີມເບິ່ງກ່ອນ ຖ້າບໍ່ແຊບບໍ່ເອົາດອກ. ໂດຍ. ໂດຍ ລາວວ່າ ໄຂ່ລູກ ຫຼືວ່າໄຂ່ໂຕ ພີ່ນ້ອງເອີຍ. ເດີ ພີ່ນ້ອງເດີ. ໂອ້ ຢາກນຳລູກຄ້າແລ້ວນີ້. ລູກຄ້າຊິມ ພໍ່ຄ້າກໍຢາກນຳແລ້ວ. ພໍ່ຄ້າກໍຢາກ ຢາກນຳແລ້ວ. ແຊບຢູ່ບໍ່? ບໍ່ແຊບປານໃດ. ຕ້ອງມັນ ເອົາໄວ້ລູກ. ມັນແຍງເອົາເດີ ເລືອກເອົາເດີ ເບິ່ງເອົາເດີ ຖາມເອົາເດີ. ໄດ້ ທານໄດ້ ບໍ່ຊື້ບໍ່ເປັນຫຍັງ. ບໍ່ຊື້ກໍບໍ່ເປັນຫຍັງອີກ. ແມ່ນ ຜູ້ຄ້າໃຈດີຫັ້ນນີ້. ມັນຊິອີ່ມຫັ້ນນະລູກ. 4,000 3,010 ນາງລູກ ໃສ່ແຈ່ວມາ ພໍ່ຄ້າໃສ່ແຈ່ວໃຫ້. ເອົາ ດຽວເອົາ ໂດຍ ມີຫຼາຍຢ່າງໃຫ້ເລືອກຢູ່. ເອົາຈັກ 50 ພັນ ລວມໆກັນ. 50 ເອົາລວມເນາະ. ໂດຍ ໃຫ້ເພິ່ນໄປກິນນຳກັນ. ພໍ່ຄ້າຖືກເລກແລ້ວມື້ນີ້ ຖືກເລກ. ໃສ່ແຈ່ວເລີຍເນາະ. ມາແຕ່ບ້ານໃດພໍ່ຄ້າ? ໂອ້ ມາແຕ່ເຊໂປນເລີຍ ມາແຕ່ ແຕ່ໃນເມືອງພຸ້ນ. ແມ່ນ. ຫາເຊົ້າກິນຄ່ຳເລີຍ. ໂອ້ ເອົ້າ ເຈົ້າຫາເຊົ້າກິນຄ່ຳ. ແມ່ນ. ເຮົານະຫາດຽວນີ້ກິນດຽວນີ້. ນ້ຳເດ້ ມີນ້ຳຫຍັງແດ່? ໂອ້ ໄດ້ແຕ່ນ້ຳຫວານ ນ້ຳປັ່ນໂດຍ ສົ່ງມາ. ຂະໜົມອັນກ້ອນເທົ່າໃດນີ້? ກ້ອນ 5,000. ຈັກຄົນ ຈັກຄົນ ນັບມາ ອີ່ຫຼ້າ. ໜຶ່ງ ສອງ ສາມ ສີ່ ສີ່ຄົນ. ສີ່ຈັ່ງໃດ ຫ້າຄົນ. ປ້າໄດ້ແທ້ ລາວບໍ່ກິນບໍ່? ນີ້ ລະບ່າວເດ້ ໄດ້ກິນກັບເຂົ້ານີ້ມີຫຍັງນີ້? ມີປີ້ງອົ່ວ ຕົ້ມໄກ່ລູກກັບຊີ້ນສົມໝູໂດຍ. ເອົານີ້ເດ້ໃຫ້ເພິ່ນ ເອົາແມ່ປ້າເລືອກ ເອົາແມ່ໄດ້ກິນກັບເຂົ້າ. ເອົາຫຍັງ? ປີ້ງອົ່ວບໍ່? ເອີ ປີ້ງອົ່ວຫັ້ນກໍໄດ້ ປີ້ງອົ່ວ. ເອົາຕົວນ້ອຍໆນີ້ໃຫ້ເພິ່ນ. ອັນນັ້ນກັບກ້ອນ 30 ອັນ 20 ພັນນີ້ເອົາປີ້ງອົ່ວ ພໍດີ 50 ເອົາເນາະ. ບໍ່ລວມບໍ່? ເອົາແຕ່ປີ້ງອົ່ວບໍ່? ໄກ່ລູກເດ້ ຊີ້ນສົມເດ້. ອັນເທົ່າໃດນະ ປີ້ງອົ່ວ? ປີ້ງ 10 ພັນນະ. ເອົາອີກກໍໄດ້ ເອົາຈັກຫ້າອັນນະ ມັນບໍ່ອີ່ມດອກ. ໂດຍ. ແລ້ວກໍເອົານີ້ເພີ່ມໃສ່ໃຫ້ມັນເປັນເຈັດອັນ. ໂດຍ. ເພາະເພິ່ນເຈັດຄົນ ນັ້ນເດ້ ເຈັດແປດຄົນ. ສີ່ ຫ້າ ຕາເດີ. ຂອງກິນເຄື່ອນທີ່ ພີ່ນ້ອງເອີຍ. ຮ້ານຄ້າເຄື່ອນທີ່. ບໍ່ໃສ່ຫຼັງຄາເນາະ. ເຈັດກ້ອນ. ເຈັດກ້ອນ. ໃສ່ຫຼັງຄານີ້ຍາກນຳ ໄປນຳທາງເດີ ລົມ ສວນທາງ. ໂອ້ຍ. ເອົາ ບາດນີ້ ເທົ່າໃດບາດນີ້? ໂດຍ. ພໍ່ຄ້າ ເຮົາກິນພ້ອມໜ່ວຍໜຶ່ງກິນນີ້. 30 75 35 65 ໃສ່ໄຂ່ລູກ 70 ມາໃສ່ 50 ພໍດີ 120,000 ເຈົ້າ. 120,000 ເນາະ ໂອເຄ 120,000 ພີ່ນ້ອງ. 120,000. ຊາວໄວໆ. ຊາວໄວ. ຢາດເບິດແລ້ວ. ຢາດໄປກິນນະລູກ. ເອີ ມາໃສ່ຈານນະ. ໄປໃສ່ຈານສູ່ກັນກິນ. ຖົງຢາງຂາດແລ້ວ. ຊ້ອນອີກ ຊ້ອນອີກ. ລະວ່າຊີມແດ່. ບໍ່ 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 ຂ້ອຍບໍ່ກິນ. ຂ້ອຍໃຫຍ່ລະ ຂ້ອຍບໍ່ກິນດອກໄຂ່ ອັນນັ້ນ ອັນລູກຊີ້ນ. ໂດຍ. ມາເດີ ຄ້າຂາຍລ່ຳລວຍ. ໂດຍ ໂດຍ ໂດຍ. ເຈົ້າກໍໃຫ້ເບິດໄວໆ. ໄປ ໄປ ບາດນີ້. ໂດຍ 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 ໂດຍ. ເຈົ້າ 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 ເຈົ້າ. ໂອ້ ໂອ້ ມ່ວນຂະໜາດພໍ່ຄ້ານີ້. ພໍ່ຄ້າມີຊື່ວ່າຈັ່ງໃດນີ້? ໂອ້ ຊື່ເບົາໄລເດີ. ເບົາໄລ. ເບົາໄລ ຮ້ານຄ້າເຄື່ອນທີ່. ອໍ ເບົາໄລຫັ້ນເລີຍ. ບໍ່ແມ່ນເບົາບົວໄລເນາະ. ໂອ້ ບໍ່ແມ່ນ. ບໍ່ແມ່ນເນາະ. ເອີ ອັນນີ້ເບົາໄລພາເລາະອັນນີ້. ໂອ້ ໄດ້ສາຍາແລ້ວ. ເອີ ເບົາໄລພາເລາະ. ໂດຍ. ເອີ ເບົາໄລ ເບົາໄລພາເລາະ. ເອີ ເລາະໄປເລື້ອຍໆ. ໂດຍ. ນະ ນະ ຍັງທັນໄດ້ມີຄົນຕັ້ງໃຫ້ບໍ່? ໂອ້ ຍັງ. ຫັ້ນແລ້ວ ແມ່ນແລ້ວຊັ້ນນະ. ຂອບໃຈ ຂອບໃຈ. ໂດຍ ໂດຍ. ພາເລາະໄປ ພາເລາະ. ໂດຍ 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 ໂດຍ. ດຽວຂ້ອຍຊິ ອັນນີ້ເອົາໃສ່ຖົງໃຫ້ຂ້ອຍກ່ອນ. ໂດຍ. ຊິຊື້ກິນເອງອັນນີ້. ຄືແຊບໆຢູ່ຊະດອກ ໃຫ້ລູກລາວ. ບ່າວໄລ່ຂາເລາະ. ໂດຍ. ມາເທີ ຕົ້ມໃໝ່ທຸກວັນ. ໂດຍ. ບໍ່ ຕົ້ມໃໝ່ທຸກວັນພ້ອມ. ແມ່ນ. ໄທກໍມາບາດນີ້. ເອົາໝົດບໍ່? ເອົາເບິດນີ້ແຫຼະ. ເອົາໃຫ້ມັນຊ່ຳໃຫ້ເຈົ້າຊະ 20 ພັນເນາະ. ຂອບໃຈເຈົ້າ. ໂດຍ ໂດຍ ໂດຍ. ເບິດຈ້ອຍບາດນີ້. ໂດຍ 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 ໂດຍ. ລົງໄດ້ຢູ່ບໍ່ລະ? ໄດ້ເດີ. ໂດຍ ຊອຍເອົາກໍໄດ້. ລໍອີກກ່ອນ ຍັງອີກຫຼາຍໝູ່ບ້ານຢູ່. ມາກັນແຕ່ເຊົ້າພຸ້ນບໍ່? ແມ່ນ. ກວ່າຈະໝົດນີ້ກໍຄ່ຳພຸ້ນລະ. ໄປເດີ. ໂດຍ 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 ໂດຍ. ໄປກ່ອນ. ຄັກຂະໜາດ. ວ່າໄລ່ພາເລາະ. ກິນມາລູກ ເອົາເຂົ້າມາ ເອົາໂຕກມາກິນ ມາສູ່ກັນກິນ. ກິນບໍ່? ຂ້ອຍບໍ່ກິນ ແຕ່ວ່າເຈົ້າຫັ້ນແຫຼະສູ່ປັນກັນກິນ. ເອີ ຈະໄປກິນຢູ່ໃນ ມັນບໍ່ມີໝ່ອງກິນຕິຢູ່ໃນເນາະ. ເອີ້ນບ່າວແລມໂບ້ມາກິນນຳແດ່ຫັ້ນ ເອີ້ນບ່າວແລມໂບ້ມາ. ເອີ ແລມໂບ້ມາກິນນຳ. ພີ່ນ້ອງເອີຍ ໂຕ ຜູ້ສາວຜູ້ໄທ ພີ່ນ້ອງເອີຍ ພາກັນມາແຕ່ທາງໃດນັ້ນລະ? ຮະ ໄປຫຼິ້ນນຳເອື້ອຍ. ເອົາ ສະບາຍດີເດີ ຕຸຈ້າດູ. ໂອ້ ສະບາຍດີ ສະບາຍດີ. ພີ່ນ້ອງເອີຍ ມາແຕ່ຫຼິ້ນນຳເອື້ອຍຕິ? ຈ້າ. ເອີ ເອື້ອຍຢູ່ບ້ານໃດເອື້ອຍນະ? ນີ້ແຫຼະ ຢູ່ບ້ານນີ້ແຫຼະ. ເຈົ້ານະຢູ່ບ້ານໃດເຈົ້ານະ? ຂ້ອຍກໍຢູ່ບ້ານນີ້. ອັນນີ້ ເຮືອນເຈົ້າຢູ່ໃສ ເຮືອນເຈົ້ານະ? ນີ້ແຫຼະ. ເຮືອນຢູ່ນີ້. ບັດເຮືອນໂຕພຸ້ນໄດ້ໃສ ໃຜຢູ່ບັດນີ້ ເຮືອນບ້ານບາງຄູນນະ? ຂ້ອຍໄດ້ຢູ່. ເຈົ້າຢູ່ພຸ້ນພ້ອມ ຢູ່ພີ້ພ້ອມ? ຈ້າ. ໂອ້ຍ ໄປຫຼາຍບ່ອນແທ້ ໄປຫຼາຍທີ່ແທ້. ພໍ່ເພິ່ນໄປໃສຊະ ພໍ່ເພິ່ນ? ພໍ່ເພິ່ນໄປຮຽນ. ໄປຮຽນ ຮຽນຢູ່ໃສ? ຢູ່ໃນເມືອງເຮົານີ້ແຫຼະ. ແລ້ວຕອນແລງເພິ່ນມາບໍ່ ຫຼືວ່າໄປໆມາໆບໍ່? ບໍ່ ເພິ່ນບໍ່ໄດ້ໄປ. ໄປຮຽນພຸ້ນເລີຍ? ແມ່ນ. ເອົ້າ ຮຽນກໍບໍ່ມາບ້ານເລີຍບໍ່ຊັ້ນ? ຮຽນກ່ຽວກັບຫຍັງ? ເຮົາກໍບໍ່ຮູ້. ເອົ້າ ໄດ້ຍິນມາແຕ່ຫາໜໍ່ໄມ້ ແລ້ວກະໄດ້ຍິນເຂົາວ່າໄປແລ້ວກະແລ້ວ ຕົກໃຈ. ໄປແລ້ວກໍແລ້ວເລີຍ? ເອົ້າ ຄືເວົ້າຈັ່ງຊັ້ນ? ເອົ້າ ບໍ່ໄດ້ບອກເຈົ້າບໍ່ຊັ້ນນະ? ເອົ້າ ວ່າຜົວເມຍກັນກໍບໍ່ຮູ້ບໍ່ຫາ? ເຮີ້ຍ ມາຊ່າງວ່າແທ້. ເອີ ເພິ່ນບອກວ່າໄປຮຽນ. ຈ້າ. ແລ້ວມື້ໃດຊິມາບັດ? 7 ປີ 8 ປີ. 7-8 ປີ? ຈ້າ. ຮຽນຫຍັງກໍບໍ່ຮູ້ເລີຍ. ເອົ້າ ຕົກໃຈ ມາແຕ່ຫາໜໍ່ໄມ້ກັບແມ່ນ້ອງລຸ້ຍ. ແລ້ວກໍໄດ້ຍິນເຂົາວ່າຜົວເຈົ້າໄປແລ້ວ ໄປແລ້ວ ໄປແລ້ວ ກັບປາກກະຍັງໜໍ່ໄມ້ ແລ້ວກໍແລ້ວເລີຍ. ເອີ ເພິ່ນບໍ່ໄດ້ບອກເຈົ້າບໍ່ ສາວໄຊ? ບໍ່. ເອົ້າ ທຳມະດາວ່າຜົວເມຍກັນວ່າຂ້ອຍຊິໄປເຮັດນັ້ນ ຂ້ອຍໄປນີ້ເດີ ກໍບອກກັນ ແຕ່ວ່າແຕ່ເກົ່າບໍ່ໄດ້ບອກ. ເອົ້າ ເປັນຈັ່ງຊັ້ນ ບໍ່ໄດ້ຮູ້ເລີຍ. ໄດ້ຍິນແຕ່ໄປຫາໜໍ່ໄມ້ກັບແມ່ນ້ອງລຸ້ຍ ແລ້ວກະແມ່ນ້ອງລອຍວ່າຜົວເຈົ້າໄປແລ້ວ ໄປແລ້ວ ໄປແລ້ວ ແລ້ວກະແລ້ວ ບໍ່ຮູ້ຈັກ ແລ້ວກໍແລ້ວເລີຍ. ເຈົ້າ 5 ເດືອນແລ້ວ. ເອີ ໄປ 5 ເດືອນແລ້ວ ຕັ້ງແຕ່ໄປນີ້. ຈ້າ. ປາດໂທ້ ພີ່ນ້ອງເອີຍ ຊ່າງວ່າແທ້. ເອີ ແລ້ວກໍບໍ່ໄດ້ຕິດຕໍ່ມາບໍ່ຊັ້ນນະ? ເອົ້າ ໄປຮຽນແບບໃດເດ້ບາດນີ້? ເອີ ຈັກແລ້ວກໍບໍ່ຮູ້ພ້ອມ ບໍ່ໄດ້ບອກເມຍພ້ອມ ໄປຫຍັງກໍບໍ່ຮູ້ເລີຍ. ເອົ້າ ໄດ້ຍິນແຕ່ຄົນຢູ່ໃນບ້ານເວົ້າ ໄປແລ້ວ ໄປແລ້ວ ມາແຕ່ຫາໜໍ່ໄມ້ 12 ໂມງ. ໄດ້ຍິນແຕ່ຄົນໃນບ້ານເວົ້າ. ຈ້າ. ແທນທີ່ເຈົ້າລະວ່າຈະຮູ້ກ່ອນໝູ່ເປັນເມຍ. ໄປຫາໜໍ່ໄມ້ກັບແມ່ນ້ອງລຸ້ຍ. ແມ່ນ້ອງລຸ້ຍເມືອກ່ອນ ຂ້ອຍເມືອນຳຫຼັງ. ຂ້ອຍຍັງແກະໜໍ່ໄມ້ ຍ່າງຢູ່ນຳທາງ. ໂດຍ. ແລ້ວກໍປົງກະຍັງໜໍ່ໄມ້ ແລ້ວກໍໄດ້ຍິນເຂົາເວົ້າແຊວໆໆໆ ແລ້ວຂ້ອຍກໍໄປນັ່ງຟັງເບິ່ງວ່າ ເຈົ້າເວົ້າໄປສັງ. ເຈົ້າຢ່າຕົກອົກຕົກໃຈເດີ ລາວວ່າ. ຜົວເຈົ້າໄປຮຽນແລ້ວ ປະກະຍັງໜໍ່ໄມ້. ເອີ ປະກະຍັງໜໍ່ໄມ້ແລ່ນເລີຍ. ຈ້າ. ແລ້ວມາກໍບໍ່ເຫັນແລ້ວ. ອ້າວ ເປັນໄປຈັ່ງຊັ້ນອີກແລ້ວ ພີ່ນ້ອງ ຄືມາຊ່າງວ່າແທ້ບາດນີ້. ແລ້ວກໍບໍ່ໄດ້ໂທມາເລີຍ. ເຮີ້ຍ ແມ່ນແລ້ວ ໄປຮຽນ ອັນນີ້ຊຸກໄປພຸ້ນໄດ້ແມ່ ລົດອັນອີແຕນເພິ່ນ. ລົດລະບ່າວແຕ່ບໍ່ ໂອ້ຍ ພຸ້ນ ລາກໄປເລີຍ. ຂາຄ່ຳມັນກໍເອົາໜັງກະຕິ້ວຮັດໄວ້ນະ ແຕ່ເບິ່ງອັນນີ້ ຂ້າງໆ ໂພດໂພ. ມາກິນເຂົ້ານຳກັນ ຊື້ອັນນັ້ນ ນັ້ນ ສາວໄທ ເພິ່ນ ອັນນັ້ນ ເພິ່ນຊື້ສູ່ເພິ່ນກິນ ພີ່ນ້ອງ. ມາແມ່ປ້າ ອັນບາເລມໂບ້ເອີຍ ມາເລີ ມາກິນເຂົ້ານຳລູກນຳຫຼານເດີ ມາກິນເຂົ້າກ່ອນ ມາ ມາກິນເຂົ້າມີແຮງກ່ອນ ຈັ່ງເຮັດຕໍ່ ມາ. ຍັງບໍ່ທັນໄດ້ກິນເຂົ້າເຊົ້າຊ້ຳ. ຂ້ອຍກິນແລ້ວ ຊື້ໃຫ້ນ້ອງ ໃຫ້ນ້ອງເພິ່ນກິນ. ຄິດວ່າຍັງບໍ່ທັນກິນ ຈະໄປກິນເຂົ້າຢູ່ເຮືອນ. ຍັງ ຂ້ອຍ ອັນນ່າ ຂ້ອຍຮຽບຮ້ອຍແລ້ວ ຂ້ອຍນະ ແຕ່ວ່າຊື້ໃຫ້ນ້ອງເພິ່ນ. ເຈົ້າກິນແລ້ວບໍ່ເຈົ້າ? ກິນແລ້ວ. ແຕ່ວ່ານຳມາກິນນຳນ້ອງເພິ່ນ. ມາ ນາງເອີຍ ນາງເອີຍ ມາ ຈະໂດຍ ຈະໂດຍ. ຂ້ອຍກໍຮູ້ຢູ່ໃດ໋ ຂ້ອຍມາເຫິງເດ້. ມາ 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 ມາ. ກິນເດີ. ກິນອີ່ມແລ້ວ. ກິນຫຍັງ? ກິນເຂົ້າຈີ່. ກິນເຂົ້າຈີ່. ໂດຍ. ໂອ້ຍ ກິນອັນນີ້ກ່ອນ ຈະຄ່ຳ. ໂດຍ. ມາກິນນຳກັນຈະຄ່ຳ. ນີ້ ນ້ອງມິງເອົາບໍ່? ບໍ່ຄ່ອຍມັກໄຂ່ລູກປານໃດ. ຮະ? ອໍ ຂ້ອຍຢ້ານເຈົ້າບໍ່ອີ່ມ. ບໍ່ ອີ່ມຢູ່ແລ້ວ. ຂ້ອຍອີ່ມແລ້ວລູກນະ ຂ້ອຍກິນແລ້ວກໍມາ. ຂຶ້ນມາແມ່ລູກ ນາງເອີຍ. ມັນຫຼາຍໂພດ ແລ້ວກໍເອົາໄວ້ກໍໄດ້ ກິນບໍ່ເບິດດອກ ໄວ້ກິນ. ຂຶ້ນມາແມ່ປ້າ ຂຶ້ນມາ ມາກິນນຳກັນ ພີ່ນ້ອງເອີຍ. ຊື້ອັນນີ້ສູ່ຊ່ອຍເພິ່ນກິນ. ຂຶ້ນມາ ຂຶ້ນມາ ຂຶ້ນມາ. ບໍ່ກິນເຮົາບໍ່ມາດິນນຳໄດ້ມື້ໜ້ານີ້. ຫ້ວຍ ຂູ່ແລ້ວໄດ໋. ອາຫານບໍ່ນີ້? ເອົາກິນບໍ່? ເອົາ ກິນແລ້ວ ກິນແລ້ວກໍມາ. ໂດຍ. ກິນແລ້ວເຈົ້ານະ. ກິນອາຫານ ບໍ່ຢາກກິນບໍ່? ບໍ່ຢາກກິນ. ກິນຢູ່ເຈົ້ານະ ຊິມີວຽກເຮັດງານນັ້ນ. ກິນໄຂ່ລູກນະ. ແຊບບໍ່ໄຂ່ລູກ? ໂດຍ ແຊບ. ກິນນຳເບິ່ງດູ. ຊື້ກິນຢູ່ບໍ່ແຕ່ເກົ່າ? ຮະ? ຊື້ກິນຢູ່ບໍ່ແຕ່ເກົ່າ? ບໍ່ມີເງິນ. ບໍ່ມີເງິນ. ໂດຍ. ຖ້າມີແລ້ວຊື້ຢູ່ບໍ່? ໂອ້ ຄັນມີຊື້ແລ້ວ. ແຊບ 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 ໄປກິນ. ອ້າຍບໍ່ຢາກເຂົ້າກິນບໍ່? ກິນນຳກັນບໍ່? ກິນແລ້ວ ເຮົາກິນແລ້ວກໍມາ. ຜູ້ລະລູກນີ້. ເຮົາກິນແລ້ວເບິດສອງໜ່ວຍລະ. ອຸ້ຍ ລູກມັນເລີຍ. ກິນໂລດ ລູກມັນໃຫ້ແຊບ. ໂດຍ. ກິນແລ້ວ. ແຊບ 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 ແຊບ. ກິນ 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 ກິນ. ແປັບໜຶ່ງ. ພີ່ນ້ອງເອີຍ ເອົາ ອັນນີ້ຂ້ອຍຊື້ມາໃຫ້ແມ່ເຈົ້າເດີຫຼ້າເດີ. ດຽວເອົາໄປໃຫ້ແມ່ກິນ. ອັນນີ້ນະຂອງເຈົ້າກິນ. ນີ້ເອົາ ຂອງເຈົ້າເອົາຫຼ້າເອົາ. ສຸຕາກ່ອນລູກ. ສຸຕານະ. ກິນ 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 ກິນ. ພີ່ນ້ອງເອີຍ ໄປກິນເດີ ສາມີເດີ ດາບ່າວຊິໄປວຽກຕໍ່ກ່ອນເດີ. ໂດຍ. ພາກັນກິນຈະໄດ້ແຊບໆ ພີ່ນ້ອງເອີຍ. ດາບ່າວໄປວຽກຕໍ່ກ່ອນ. ແລ້ວເລີຍເຮັດມື້ນີ້ ຮຽບຮ້ອຍໄປແລ້ວເຮືອນຊານກັນເນາະ. ໂດຍ. ແຊບບໍ່? ແຊບ. ກິນ ກິນ. ໂດຍ. ຢາກເວົ້າແດ່ ຢາກເວົ້າແດ່ ຢາກກິນແດ່. ເອົາເງິນໄປ ໄປໂຮງຮຽນນະລູກອະ. ພີ່ນ້ອງເອີຍ ເອົາໄວ້ໄປໂຮງຮຽນແບ່ງກັນເດີ. ແບ່ງກັນກັບນ້ອງກັນໄດ້ ຜູ້ລະ 1000 2000. ນີ້ໝານແຮງ. ຮະ? ມື້ນີ້ໂຊກໝານແຮງ. ມື້ນີ້ໂຊກໝານແຮງ. ກິນນຳກັນ ກິນນຳກັນ. ໂຊກໝານບໍ່? ໝານແລ້ວ ຂ້ອຍ ຕອນຂ້ອຍມີຂ້ອຍກໍແບ່ງໃຫ້ ບໍ່ມີກໍບໍ່ໃຫ້. ໄປຊັ້ນພີ່ນ້ອງເອີຍ ບ່າວຕຽງຂໍໂຕເດີນທາງກ່ອນ. ບາດນີ້ກະມາຢ້ຽມມາຢາມທາງນ້ອງວິເພິ່ນ ໃຫ້ເພິ່ນກິນເຂົ້າກິນນ້ຳ ກໍຊິໄປຕໍ່ກ່ອນເນາະ. ຊິໄປຫານ້ອງນ້ອຍຕໍ່ກ່ອນບາດນີ້ພີ່ນ້ອງເອີຍ ໄປຫຼາຍໝ່ອງຫຼາຍບ່ອນ. ໄປ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຍິນດີນຳເພິ່ນຕອນອັນນ່າ ຕອນ ມື້ຜູກແຂນລະບ່າວບໍ່ໄດ້ມາຜູກແຂນ ອັນນີ້ໄວ້ຜູກແຂນເດີ 50 ພັນ ຂຶ້ນເຮືອນໃໝ່ເດີ. ເອົາລູກ ເອົາ ເກັບໄວ້ ເອົາໄວ້ຊື້ກິນ ເອົາໄວ້ຈຸບເຈືອນີ້ມັນປິວເດີ. ໄປພີ່ນ້ອງເອີຍ ບ່າວຕຽງຂໍໂຕເດີນທາງກ່ອນ ມື້ຂຶ້ນເຮືອນເພິ່ນກໍບໍ່ໄດ້ມາ ພີ່ນ້ອງເອີຍ ມາຍິນດີຍ້ອນຫຼັງ. ເອົາມາແລ້ວ ບ່າວຍັງກິນອາຫານແລ້ວ. ບໍ່ເປັນຫຍັງລູກ ບໍ່ເປັນຫຍັງ. ມາຍິນດີນຳຫຼັງຫັ້ນແຫຼະພີ່ນ້ອງເອີຍ. ບ່າວຕຽງກໍຊິຂໍໂຕເດີນທາງກ່ອນເນາະ. ໄປ ເຈີກັນໂອກາດໜ້າພາບໃໝ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວຕຽງກໍຂໍກ່າວຄຳວ່າສະບາຍດີ ແລະ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ໄປ ບັດນີ້ສະບາຍດີລູກຫຼ້າ ນາງເອີຍ ສະບາຍດີປ້າລຸງກ່ອນ ສະບາຍດີພີ່ນ້ອງເອີຍ. ໄປ ຂອບມຸກຂອບໃຈກ່ອນ. ເອົາ ມາ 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 ເອົາ ໂອ້ຍ ຈັກຈະຂອບໃຈແດ່ ຈັກຈະກິນແດ່. ອ່ະ ກິນກ່ອນ ອ່ະ ກິນກ່ອນ ກິນກ່ອນ. ໂພດເນາະ. ໂອເຄ ເອົ້າ ບາດນີ້ ນົບມື. ຂອບຄຸນຫຼາຍໆເດີ ທາງບ່າວຕຽງ ທີ່ຊື້ລູຊີມາໃຫ້ກັບຂະໜົມ ກັບນ້ຳນົມ ແລ້ວກະກັບເງິນທີ່ຂຶ້ນເຮືອນໃໝ່ຂອງນ້ອງວິ. ຕໍ່ນີ້ຕໍ່ໄປ ໃຫ້ໂຊກໃຫ້ໝານ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເຮັງໆ ປັງໆ ຕະຫຼອດໄປຕະຫຼອດຊີວິດເດີ. ໂດຍ ຂໍໃຫ້ໄດ້ສິ່ງໃດກໍເຂົ້າມາມ່ວນໆ. ສາທຸ. ໂອ້ ອວຍພອນເກັ່ງເນາະ ອວຍພອນເກັ່ງ ດີໆໆໆ ຢ້ຽມ ຢ້ຽມ ຢ້ຽມ. ໄປພີ່ນ້ອງເອີຍ ດຽວກັບກ່ອນເດີ ສາວໄທເດີ. ໂດຍ ສະບາຍດີ. ໂດຍ ໂດຍ ໂດຍ. ໄປພີ່ນ້ອງເອີຍ ສະບາຍດີເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ບາຍບາຍ. ໄປ.